ພີ່ນ້ອງເອີຍ ເນາະ ໃນທີ່ສຸດເຮົາກໍໄດ້ເຫັນພາບນີ້ຂອງເຮືອນອີ່ຫຼ້າໃຈດີເຮົາເນາະ. ໂອ້ຍ ໄວອີ່ຫຼີລໍ ພີ່ນ້ອງເອີຍ. ເອົາ ກາບທັກທາຍເດີພີ່ນ້ອງ ກາບທັກທາຍສະບາຍດີ ສະບາຍດີກັນຕອນບ່າຍໂມງພີ່ນ້ອງ. ບັນຍາກາດຄຶ້ມຟ້າຄຶ້ມຝົນແດ່ຈັກໜ່ອຍ ຝົນຫາກະຕົກເຊົາພີ່ນ້ອງ ປຽກເບິດດິນກໍໄດ້. ເບົາລີເດີນທາງຂຶ້ນມາຫານ້ອງຫຼ້າເພິ່ນກ່ອນເນາະ ເຮືອນນ້ອງໃຈດີ. ພໍດີມື້ນີ້ເປັນ ຄືເບົາລີໄດ້ຖ່າຍຄລິບໄປໃນຫຼາຍມື້ກ່ອນໆຫັ້ນແຫຼະ ກະຄື ລົດກໍຫຼາຍ. ມື້ນີ້ເປັນມື້ສັນວັນດີພີ່ນ້ອງເອີຍ ເປັນມື້ງາມຍາມດີເນາະ ເປັນມື້ຂຶ້ນເຮືອນໃໝ່ ໄຕ່ເຮືອນງາມຂອງອີ່ຫຼ້າເພິ່ນເນາະ ພີ່ນ້ອງເນາະ. ກະຍົກຂຶ້ນຮຽບຮ້ອຍແລ້ວ ຍົກຂຶ້ນມື້ເຊົ້ານີ້ ກະເບົາລີມາບໍ່ທັນຊ່ວງເຊົ້າ ມີແຕ່ທີມງານຫັ້ນແຫຼະມາ ກະມາຕອນຊ່ວງບ່າຍໆ ເພື່ອເດີນທາງຂຶ້ນມາແຕ່ເຊໂປນ ພີ່ນ້ອງ ແລ້ວກະມາສະແດງຄວາມຍິນດີນຳນ້ອງຫຼ້າເພິ່ນ. ເປັນມື້ທີ່ FC ເນາະ ພໍ່ແມ່ພີ່ນ້ອງຫຼາຍຄົນລໍຄອຍ ຄອຍລໍ ພີ່ນ້ອງເອີຍເນາະ. ກະເຮົາໄດ້ເຫັນລະ ໄດ້ເຫັນພາບນີ້ຂອງນ້ອງຫຼ້າເພິ່ນລະ ພີ່ນ້ອງເອີຍເນາະ. ຄັກໆ ຄັກອີ່ຫຼີອີ່ຫຼໍເນາະ ໄວລະ ດຽວຈັກໜ່ອຍຍ່າງໄປເບິ່ງນຳກັນ. ເບິ່ງລົດເດີນາງ ຄ່ອຍໆ ຫັ້ນລົດຊິໄປ. 3046 ໂອ້ ເລກຊິອອກແລ້ວເນາະ. ພີ່ນ້ອງເອີຍ ລົດກໍຫຼາຍ ວ່າຕ້ອງລະມັດລະວັງ ບໍ່ວ່າຍ່າງຫຼິ້ນໂທລະສັບເພີນໆນີ້ແມ່ນຮຽບຮ້ອຍໂລດນະ ພີ່ນ້ອງເອີຍເນາະ. ຢູ່ຮິມນີ້ ລົດບັນທຸກກໍຫຼາຍ. ສະບາຍດີ ໂດຍ ເປັນຈັ່ງໃດ? ຮຽບຮ້ອຍແລ້ວບໍ່ເຮືອນເຈົ້າ? ໂອ້ຍ ງາມອີ່ຫຼີຫຼໍ. ພີ່ນ້ອງເອີຍ ກຳລັງພາກັນເຮັດຫຍັງຢູ່ລູກ? ກິນສົ້ມ. ກິນສົ້ມ ກິນສົ້ມຫຍັງ? ເຂົ້າປຸ້ນ ເບົາເພິ່ງອັນນັ້ນ ເບົາເພິ່ງຊື້ມາ. ໂອ້ ຍັງຫຼາຍຢູ່ບໍ່? ໝົດແລ້ວ. ໂອ້ ຕາຍ. ຄືວ່າແນວນັ້ນ. ຂ້ອຍກິນກັບອັນນັ້ນໝົດແລ້ວ ແລ້ວເຂົ້າຕີມ ອັນນັ້ນກໍເຂົ້າຕຳອີກ. ຮະ? ໝົດເຂົ້າຕຳອີກ. ເບິດແລ້ວເຂົ້າຕຳອີກ. ຕອນນີ້ໝົດແລ້ວ ນ້າບ່າວມາບໍ່ທັນ. ນ້າບ່າວມາບໍ່ທັນ. ຄືວ່າແນວນັ້ນແຫຼະເຮີ້ຍ. ອ້າວ ໂຕຄືວ່າຈັ່ງຊັ້ນ. ເກັບເອົາຂະໜົມນີ້ໃສ່ຖົງນີ້ ແລ້ວໄປສູ່ກັນກິນ. ອັນນັ້ນໄປໃຫ້ຊ່າງ ຊ່າງສາມຄົນ ແຕ່ວ່າຈັກຄົນ? ໂອເຄ ສາມ. ເອົາອອກເບິດນີ້ແຫຼະ ເອົາໃສ່ຫັ້ນແລ້ວໄປແບ່ງກັນ ຂະໜົມຫັ້ນ. ຂອບໃຈເດີ ເບົາລີ. ຮະ? ຂອບໃຈເດີ. ບໍ່ເປັນຫຍັງ ໃຈດີຢູ່ແລ້ວ. ເອົານີ້ ອັນນີ້ມີ ເອົາອອກມາ ເອົາລົງມາ. ຂອບໃຈເດີບໍ ອ້າຍໃຈດີຢູ່ແລ້ວ. ເປັນຈັ່ງໃດ ສອບຜ່ານແລ້ວບໍ່? ຜ່ານ. ຮະ? ມັນກໍຍາກໜ້ອຍໜຶ່ງ. ທຳມະດາທີ່ໄຫນ. ຍາກໜ້ອຍໜຶ່ງ. ດຽວ ແລ້ວໃຫ້ຄູບອກແດ່ສອງສາມຂໍ້. ຮະ? ຖ້າຫຼາຍໂພດຄູບໍ່ໄດ້ບອກໃດ໋. ບ່ອນໃດມັນຍາກ ຖ້າບອກ. ດຽວຢ່າພາກ ດຽວເຈົ້າແກະເອົາ ອ້າຍໃຫ້ແຜງໜຶ່ງ ແກະເອົາ. ໂອເຄ ເອົາເປັນ. ອ້າຍຊື້ໄຂ່ມາໃຫ້ແຜງໜຶ່ງ ໄວ້ທອດ ໄວ້ຫຍັງ ໄວ້ສູ່ຊ່າງເພິ່ນກິນ ຕຳສົ້ມຕຳບໍ່ ຫຍັງກໍແລ້ວແຕ່ເຈົ້າ. ແກະເລີຍນີ້. ອ້າຍໃຫ້ແຜງດຽວ ໄປແບ່ງກັນຫຼາຍຄົນມາ. ມີບໍ່ໝໍແກະ? ລາວຄືຜູກດີແທ້. ແກະບໍ່? ແກະກໍບໍ່ໄດ້ບາດນີ້ ລອງເບິ່ງ ເປັນສາວແລ້ວຊິຍັງແກະບໍ່ເປັນຢູ່ບໍ່? ໄດ້ບໍ່? ຖ້າບໍ່ໄດ້ຊິຫາແນວຕັດ. ໄດ້ຢູ່. ຄົນຫຼາຍບໍ່ຍົກເຮືອນເຊົ້ານີ້? ກໍຫຼາຍຢູ່ຕອນເຊົ້ານະ. ຈັກໂມງຍົກຂຶ້ນລູກ? 7 ໂມງບໍ? 7 ໂມງ. ຄັກແລ້ວ. ໂອ້ ບໍ່ລີເອີຍ ມັນຍາກໂພດແບບນີ້. ເອີນະ. ອເຄ ອອກເລີຍ. ໂອເຄ ຍົກໄປ ຖ້າແຕກໄມ່ໄດ້ກິນ. ດຽວອ້າຍຊິຫິ້ວເອງໂຕນະ. ເອີຍ ແຕກ ໄດ້ກິນແຫຼະ. ແຕກແລ້ວບໍ່ໄດ້ກິນ. ໄປ ໄປຫາຊ່າງມັນພຸ້ນແຫຼະ. ເບິ່ງລົດເດີ ໄປນະ ໄປ ໄປເລັວ. ໄຂ່ແຕກ ຍັງຢູ່ບໍ່ຕຳນະ? ຍັງຢູ່ບໍ່? ຂ້ອຍກິນແຕ່ເທື່ອໜຶ່ງ ໂອ້ຍ ເນາະ ລາວກິນແຕ່ສອງເທື່ອພຸ້ນ. ບຸນປາກກໍບໍ່ມີແລ້ວຊະ. ງາມອີ່ຫຼີອີ່ຫຼໍ. ເປັນຮູບເປັນຮ່າງຂຶ້ນແລ້ວພີ່ນ້ອງເອີຍເນາະ. ເອົາໄປໄວ້ກ່ອນລູກ ເອົາໄຂ່ໄປໄວ້ກ່ອນ ແລ້ວຍ່າງມາຫາ. ໂດຍ. ເອົາໄປໄວ້ກ່ອນ. ທາງນັ້ນກໍຫຶດໆຢູ່ ເຮັດເຮືອນນ້ອງແຕງຈິງທາງນັ້ນພີ່ນ້ອງເອີຍເນາະ. ແຕ່ວ່າເປັນຊ່າງຫວຽດທາງນັ້ນ ຊ່າງຫວຽດ ບໍ່ແມ່ນຊ່າງລາວ. ທາງນີ້ຊ່າງລາວເຮົາເອງທາງນີ້. ໃສ່ ສະບາຍດີ. ເດີ ໄມ່ຮື້ເສື້ອ ໄມ່ຮື້ເສື້ອ ບອກບໍ່ໃຫ້ເພິ່ນຮື້ເສື້ອດູ ວ່າແນວໃດ? ອັນນີ້ເຈົ້ານະ ອັນນີ້ ມາແຕ່ດົນແລ້ວບໍ່ນາງ? ສະບາຍດີ. ຫາກະມາ ຫາກະມາ. ມາແຕ່ດົນແລ້ວ. ອ້າຍຫານີ້ເປັນມືກ້ອງໃຫ້ນີ້. ພໍຊິເອີ້ນເຮົານະ. ເພິ່ນຈະກິນຂະໜົມແລ້ວ ເພິ່ນຍ່າງມາເບິ່ງຊົງແລ້ວ ເບິ່ງຊົງແລ້ວ. ນ້ອງຄົງຈະດີ ນ້ອງຂອງໃຜກະຢ່ານະ ຄືຊິຢາກແລ້ວ. ຍິ້ມເປີຍໆ ໄປເສີຍ ເຫັນບໍ່? ເຫັນບໍ່? ໂອ້ຍ ງາມ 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 ພີ່ນ້ອງເອີຍເນາະ. ຄັກອີ່ຫຼີ. ເຮືອນນ້ອງຫຼ້າເພິ່ນ ເພິ່ນ ທີມງານສັ່ງອັນ ສັ່ງຕີນເສົາແບບໃໝ່ ພີ່ນ້ອງ. ແຕ່ກີ້ບໍ່ໄດ້ມີໄດ້ແບບນີ້ ອັນນີ້ແຫຼະແບບ ແບບນີ້ເພິ່ນ ທົນທານ. ແບບມັນ ເພິ່ນຂັນນັອດໃສ່ ແລ້ວກະມັນກະແມ່ນກະເຂົ້າທ່າຢູ່ແບບນີ້ຄັກ. ເພາະວ່າແຕ່ກ່ອນນັ້ນເຮົາຊິຕັ້ງແບບເຮືອນນ້ອງໄຊກະແປະໄວ້ຊື່ເນາະຫຼະເນາະ ເປັນນາງໄຊກະຕັ້ງແປະໄວ້ຊື່ນະ ແລ້ວກະມັນບໍ່ໄດ້ຍຶດຕິດແບບນີ້. ອັນນີ້ຄັກ ຊິແໜ້ນກວ່າແບບນີ້ ພີ່ນ້ອງເອີຍ. ຊ່າງ ໂດຍ ມາ ມາພີ້ເຮົາ ມາພີ້ລະ ຫາເດ້. ໂອ້ ມືຫັກ ຫັກພໍແຮງແລ້ວນີ້ເນາະ. ເປັນຈັ່ງໃດ ຢູ່ດີມີແຮງ ບໍ່ໄດ້ເຫັນແຕ່ດົນເລີຍ. ໂອ້ ເປັນປີແລ້ວເນາະ ເປັນປີແລ້ວ. ເອົາ ເຕີມພະລັງກ່ອນ ເຕີມພະລັງກ່ອນ. ດຽວເດີ ອາດຈະສະປອນເຊີໃຫ້ກັນ. ໂອເຄ ໂດຍ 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 ໂດຍ. ເອົາ ກິນ ກິນ ໃສ່ອັນນັ້ນ ສະປອນເຊີ ສະປອນເຊີ. ວ່າ ຈື່ໄດ້ ຄືພໍ່ປູນາ ກະຈື່ ເປັນຫຍັງຊິບໍ່ຈື່. ວ່າ ຖືກເລກນະ ບໍ່ຖືກອີ່ຫຼ້າເອີຍ. ເອົາ ມື້ນັ້ນໃຫ້ເພິ່ນກົດເລກໃຫ້ເດ້. ສະບາຍດີນາງ. ຄັນວ່າອ້າຍບອກວ່າອ້າຍຖືກເລກນະ ອ້າຍຊິມາເຮັດເຮືອນໃຫ້. ຢ່າໃຫ້ມາລ້ຽງກະຈັງ. ບໍ່ຖືກ ເຮັດໄດ້ບັດນີ້ ບໍ່ໄດ້ຊັບ. ເອົາໃໝ່ ເອົາໃໝ່ ງວດໜ້າ ງວດໜ້າກໍຍັງມີຢູ່. ງວດໜ້າກໍຍັງມີ. ຮະ? ລະວັງເຜັດ. ໄປແລ້ວ ດຽວມາຊົນເຮືອນໃຈດີກ່ອນ ເຮືອນໃຈດີແລ້ວ ມານອນນຳໃຈດີກ່ອນ. ຄັກໆ ອັນຮອດຂັ້ນຕອນໃດອັນນີ້ຊ່າງ? ໂອ້ ໃສ່ທີ່ຊ່ອງນີ້ແຫຼະ. ໂອ້ ກໍຖືວ່າໄວເຕີບເດ້ພີ່ນ້ອງ. ເພິ່ນເນັ່ງອັນນີ້ເບິດເລີຍ. ຢ່າຈວດກັນ. ກິນບໍ່ຂະໜົມ? ເຜັດກໍກິນຂະໜົມ ມາ ເຜັດກໍກິນຂະໜົມ. ສະບາຍດີນ້ອງຫຼ້າ. ເຜັດກໍກິນ. ເອົາໄປໄວ້ບັດນີ້ ແລ້ວແຕ່ເຈົ້າຊິແບ່ງໃຜກໍແບ່ງ. ຮະ? ມັນກໍປຽກ. ມັນປຽກບໍ່? ແມ່ນເລີຍ. ເອົາແກະເບິ່ງ ແກະເບິ່ງ ກິນເບິ່ງກ່ອນ ກິນເບິ່ງກ່ອນ. ໂອ້ ມັນປຽກບໍ່? ບໍ່ຢາກກິນເບິ່ງນີ້ ມັນຊິຂຸ່ນ. ເອົາ ມັນຄືປຽກ? ເອົາ ມັນເຂົ້າບໍ່? ມັນເຂົ້າ ບູລລີ ມັນເຂົ້າ. ມັນຖືກຝົນແລ້ວຕິ ຝົນຕົກ. ເບິ່ງນະ ມັນເຂົ້າ ມັນເຂົ້າ. ໂອ້ຍ ແຊບຄືເກົ່າ. ຖືກຝົນ ມັນຖືກຝົນຊື່ ໆ ໜ້າມັນຖືກຝົນ. ເອົ້າ ຖົງມັນຄືບໍ່ດີປານນັ້ນບໍ? ບໍ່ ບໍ່ປຽກ. ແຊບຄືເກົ່າ. ໂອ້ຍ ຮະ ວ່າ ຄືວ່າມີຂ່າວດີແລ້ວ ຍັງຊິມາຖາມນຳອ້າຍຢູ່ ແມ່ນບໍ່? ຮະ ຂ່າວດີຫຍັງ? ຂ່າວດີຫຍັງເລີຍ? ເຮືອນ ເຮັດເຮືອນ. ມີ 2 ລ້ານບໍ່? ແລ້ວຄ່ອຍເປັນຄ່ອຍໄປ ດີແລ້ວ ເພິ່ນຊ່ອຍແລ້ວກໍໄດ້. ມີຫຍັງ? ຄືຄົນໄປເກັບກະໂປ້ກະປ໋ອງນີ້ບໍ່? ເອີ ຄື ເປັນຈັ່ງໃດ ອັນ ເປັນຈັ່ງໃດ ສອບອັນນີ້ເບິດ ຜ່ານເບິດຢູ່ບໍ່ນະ? ຜ່ານ ຜ່ານ. ເປັນຈັ່ງໃດ ເຈົ້າວ່າບໍ່ມີໃບອັນນັ້ນໄດ້ຢູ່ບໍ່? ຄູໄປເວົ້າໃຫ້ຕອນເຊົ້ານີ້. ຄູຮ້າຍບັດນີ້. ຄູບໍ່ໄດ້ຮ້າຍ ຄູບໍ່ໄດ້ຮ້າຍ ໂທບອກຄູແລ້ວວ່າ ອໍ ຊ່ອຍແດ່ ປຶ້ມບັດຂອງເຮົາມັນຂາດ. ຄູໄປເວົ້າໃຫ້ ໄປບອກໃຫ້. ໄປບອກຄູ ຄູທີ່ອັນນັ້ນເດ້ ຄູຢູ່ບ້ານສະກີນີ້. ແລ້ວບອກຄູບ້ານຢາງໆ ແຕ່ວ່າສອນຢູ່ບ້ານສະກີ. ໄປບອກຢູ່ບ້ານດົງບັດນີ້. ເຂົາຊິຕາຍບັດນີ້. ເປັນຫຍັງຈັ່ງຊິຕາຍ? ຕາມຂ້ອຍ. ເປັນຫຍັງນະ? ໂທລະສັບເຮົາເກືອບເສຍ. ບໍ່ ເຮົາບໍ່ນັ້ນ ເຮົານະຢູ່ໂຕະດຽວກັນ ເອງລະ. ໝູ່ ເອີ ແລ້ວຈັ່ງເວົ້ານຳຫຼັງ. ຄົນລັກໂທລະສັບຂ້ອຍ. ຄົນລັກໂທລະສັບ. ແມ່ນ. ເຫັນແລ້ວບໍ່ບັດນີ້? ຫາທົ່ວເລີຍບໍ່ເຫັນ. ເຮົາເປີດອັນນັ້ນ ເອົາ ຄູປິດ ຄູປິດໝົດປະຕູຫ້ອງ ແລ້ວກະ ບໍ່ແມ່ນ ຄູປິດໝົດ ຂ້ອຍໂທຫາ ກັ້ນອັນນັ້ນ ປິດໝົດອັນນັ້ນ ກັ້ນ ເຂົາກັ້ນປະຕູ ກັ້ນໝົດປະຕູ ບໍ່ໃຫ້ໃຜເມືອນະ ບໍ່ໃຫ້ໃຜເມືອ. ແລ້ວບັດນີ້ນະ ໂທຫາບັດນີ້ ຂ້ອຍໂທຫາ ແລ້ວເພິ່ນຮູ້ສຶກຜິດຕິ ແລ້ວເພິ່ນ ມາຄືນ ມາຄືນເອົາໄວ້ໝ່ອງໂຕະຫັ້ນ. ເຮົາກວດແລ້ວຈານນະ ໃສ່ຖ້ວຍຫັ້ນ ເຮົາບໍ່ຮູ້ ເຮົາເປີດຖ້ວຍນັ້ນສາມເທື່ອບໍ່ເຫັນ. ແລ້ວເຮົາອີກເປີດແລ້ວບໍ່ເຫັນ ແລ້ວເຮົາໄປ ເຮົາຫາຢູ່ຫ້ອງນ້ຳ ຫາຢູ່ອັນນັ້ນ ໄປຫາກັບນ້ອງ ໄປແລ້ວ ໄດ້ແລ້ວບໍ່ບັດນີ້? ຫາອີກເບິ່ງກ່ອນ. ຮູ້ແລ້ວບໍ່ໃຜເປັນໂຈນ? ນີ້ ເອີ ຄົນໃນຫ້ອງກັນເອງຮະ. ອ້າຍ ຄັກເນາະ ໂອ້ຍ ເຈົ້າລັກ ແລ້ວລັກຈັ່ງໃດ ແລ້ວຫ້ອງຕ່າງກັນ ຫ້ອງລະ ຫ້ອງໃສ່ຢູ່ ຈະໄດ້ເງິນມາເຮັດຫຍັງນີ້? ລົງທຶນໄປລັກໄປຫຍັງຂອງເຂົານີ້? ບໍ່ໄດ້ລັກ ຂ້ອຍຢອກຊື່ ໆ. ເອີ ເຈົ້າເວົ້າຄວາມຈິງມາ. ຢູ່ໂຕະສີ່ ຢູ່ນີ້ນະຫ້ອງຫ້າ ອັນນີ້ຫ້ອງສີ່ ຫ້ອງສາມ ຄົນລະຫ້ອງ ຄົນລະຫ້ອງກັນ. ສອງຄົນນີ້ຫ້ອງຫ້າ ແລະນະວອນ ຢູ່ສາມຄົນລາວຫ້ອງຫ້າ ລ້ຽງກັບຂ້ອຍຄົນລະຫ້ອງກັນ. ຂ້ອຍຫ້ອງສາມ ລ້ຽງຫ້ອງສີ່. ໄປຫ້ອງໜຶ່ງ. ຢາກໄດ້ເງິນມາເຮັດເຮືອນບໍ່? ລົງທຶນໄປເຮັດລັກເຄື່ອງລັກຂອງ. ບໍ່ໄດ້ເຈົ້າເວົ້າ ຂ້ອຍຢອກຊື່ ບໍ່ໄດ້ກໍວ່າ. ໃສ່ແກ້ໜຸ່ມໃຫ້ໃສ່ແດ່ ໃສ່ເຮັດໜຸ່ມເຮຍກິນນີ້ ແກ້ໃຫ້ໃໝ່ແດ່. ໂອ້ ແກ້ໂລດ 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 ແກ້ ບໍ່ ມານະ ມາ ເອົາກິນກ່ອນ ໄດ້ລະ ເອົາເລີຍ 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 ລຸຍເລີຍ. ເອີ ກິນ ກິນແຫຼະ ບໍ່ເຖິງ ເອົາ ຊ່ອຍຊະບັດນີ້ນະ ລາວບໍ່ເຖິງເດ້ບັດນີ້. ເອີຍ ເອີ ຊ່ອຍເພິ່ນແດ່ ຊ່ອຍເພິ່ນແດ່ ຄ່ອຍໆເດີ ຄ່ອຍໆເດີ ຄ່ອຍໆ ຄ່ອຍ ໆ ມັນເຈົ້າ ຄ່ອຍໆ ເອີ ໃຈເຢັນ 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 ຜູ້ດຽວຊ້ຳ ຄ່ອຍໆ ເອີ ກິນໄດ້ບໍ່? ຄັກແລ້ວ ເຮືອນໃຈດີນີ້ ໄດ້ເຮືອນງາມແຫຼະ ໄດ້ຊ່າງເກັ່ງກໍໄດ້ເຮືອນງາມ. ມາເລີຍ ມາເລີຍ ເລື່ອງນີ້ເລີຍ. ລະວັງເດ້ ນາງ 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 ລະວັງ ລະວັງໂຕ. ໂອ້ຍ ປາກຸ້ງເວີຍ ໃສ່ກະເພາະນຳເວີຍ ນັກຊ່ອງ. ເອີ ທ້ອງຄືຈະແໜ້ນ. ເຮັດເພື່ອນຫຍຸດໆ. ບໍ່ເຖິງອີກແລ້ວຫັ້ນ. ດຽວໆ ລາວບໍ່ເຖິງ. ໂອ້ຍ ເນາະ ຢູ່ເທິງເພິ່ນຜູ້ດຽວບັດນີ້. ດຽວໆ ຄ່ອຍໆ ຄ່ອຍໆ ຄ່ອຍໆ. ເບິ່ງທາງເທິງແດ່ເດີ. ກັນເບິ່ງທາງເທິງນຳເດີ. ເພື່ອນຍຸດໆໆລະ. ຈັກແມັດຄູນຈັກແມັດກໍອ້າຍ ລືມຖາມ. 6 ຄູນ 7. 6 ຄູນ 7. ເພາະເຕົາເຮືອນ 6 ຄູນ 6 ບັນໄດນີ້ 6 ຄູນ 7. ໂອ້ ແຕ່ວ່າໂຕເຮືອນນີ້ 6 ຄູນ 6. ແມ່ນ. ເຍືອດບັນໄດອອກມານີ້ແມ່ນແມັດໜຶ່ງນະ. ແມ່ນ. ເປັນ 6 ຄູນ 7 ບາດນີ້ພີ່ນ້ອງເອີຍ. ກໍພໍດີຢູ່ແຫຼະພີ່ນ້ອງ ພໍດີງາມນີ້ກະ. ເບິ່ງຂ້າງພີ້ຈັ່ງ ມັນກະຄັກແລ້ວນີ້ກະໄດ້. ເພາະວ່າເຮືອນອີ່ຫຼ້າເພິ່ນຢູ່ກັບແມ່ກັບນ້ອງຊື່ໆ ກໍພໍດີງາມ ເຮືອນບໍ່ໄດ້ຫຼາຍຄົນ ແລ້ວກະງົບກໍບໍ່ບານປາຍພີ່ນ້ອງເອີຍເນາະ. ຄັກແລ້ວ ເຢື້ອງຈົນເສົາຕົວນັ້ນ ຈົນຊິຕົກຮອດພຸ້ນນະ ເພາະວ່າພື້ນທີ່ເຮົາມັນພື້ນທີ່ບໍ່ຫຼາຍ ທາງນີ້ກໍຊິຕິດຖະໜົນ ທາງນັ້ນກໍຊິຕົກຄອງພີ່ນ້ອງເອີຍ. ລາວຢູ່ຜູ້ດຽວລາວເນາະ ຢູ່ເທິງກໍໄດ້. ຄ່ອຍໆ. ຊ່າງສາມຄົນພີ່ນ້ອງເນາະ. ໄດ້ຍິນວ່າ 30 ລ້ານ 30 ລ້ານ ລາຄາທັງເບິດເລີຍນະ ພ້ອມຂຶ້ນຢູ່ 30 ລ້ານ ນັບຕັ້ງແຕ່ຍົກຈົນລ້າງມືລ້າງເທົ້າຂຶ້ນຢູ່ຫັ້ນແຫຼະວ່າຊັ້ນ. 30 ລ້ານກໍປະມານ 30,000 ບາດນີ້ແຫຼະ. ເພິ່ນເຮັດນີ້ກໍບໍ່ຖືກບໍ່ແພງພີ່ນ້ອງ ພໍຈ້າງຢູ່. ຄັນວ່າເຮັດໄວເຮັດອັນນັ້ນກໍແລ້ວໄວ ແຕ່ວ່າລາວເຮັດສາມຄົນ ລາວກໍຈັກຊິຈັກມື້ແຫຼະ. ແຕ່ວ່າຊ່າງເກົ່າທີ່ເຄີຍຈ້າງ ເຄີຍເຮັດເຮືອນນ້ອງປູນານີ້ແຫຼະ ພໍ່ນ້ອງປູນາ ນ້ອງຊ່າງເຫຼະ ບ່າວລີເຄີຍໄປຢ້ຽມເຮືອນລາວຢູ່ ແຕ່ຊິເປັນປີແລ້ວບໍ່ຈັກ. ກໍຖືວ່າໂອເຄ ຊ່າງລາວກໍສີມືດີເດ້ພີ່ນ້ອງ ສີມືດີ ຄັກຢູ່. ອັນນີ້ກໍຍັງບໍ່ຕັດຢູ່ເນາະ ຄືມັນຍັງບໍ່ທັນໃຫຍ່ບໍ່? ເປັນປະດັບໜ້າບ້ານເລີຍນະ ນີ້ກໍໄດ້. ພີ່ນ້ອງ ຄັກໆ ທີມງານໄປເບິດແລ້ວຕິນາງ? ໄປແຕ່ເຫິງແລ້ວບໍ່? ໂດຍ. ເຈົ້າມາກັບໃຜຊະລະ? ມາຜູ້ດຽວ. ມາຜູ້ດຽວເຈົ້າ? ມາກັບພໍ່ ແຕ່ພໍ່ປະຢູ່ນີ້. ພໍ່ປະຢູ່ນີ້? ບໍ່ ຂ້ອຍຈັ່ງຢາກຢູ່ນີ້ ພໍ່ເມືອ ໃຫ້ພໍ່ເມືອ. ພໍ່ເມືອໃຫ້ເຈົ້າ ພໍ່ເຈົ້າໄປໃສ? ໄປຊາຍແດນ? ບໍ່ ເພິ່ນເມືອເຮືອນ ດຽວຂ້ອຍເມືອກັບອ້າຍຊ່າງ. ເມືອກັບອ້າຍຊ່າງ? ອ້າຍຊ່າງເຮັດຫ້ອງນ້ຳນີ້ເດ້ ເຮັດຫ້ອງນ້ຳເສົາສີດອກແຄ. ຄົນຢູ່ບ້ານເຈົ້າ? ເພິ່ນເຮັດແລ້ວບໍ່? ໂດຍ. ເພິ່ນລົງມືແລ້ວ. ໂອເຄ ໂອເຄ ບອກໃໝ່ເດີ ບອກເລກໃຫ້ໃໝ່ ຈຶ່ງຊິໄດ້ເຮືອນເນາະ. 209. ຫົກໂຕໄດ້ຈັ່ງໄດ້. ແຕ່ວ່າ 72 ເຈົ້າກົດມື້ນັ້ນມັນຫາກໍອອກຄືນນີ້ ອອກເລກກະປູໄດ້ ອອກທ້າຍມັນ. 72 ນະ. ເອົາ ເມື່ອຂອງມີກົດ 72 ເຈົ້າກົດ 72 ແມ່ນບໍ່? ມັນຫາກໍອອກຄືນນີ້. ຫຼືວ່າເອົາໄປໃສ່ ອ້າຍບໍ່ໄດ້ຊື້ມື້ຄືນນີ້ນະ ຊື້ແຕ່ມື້ອີ່ຫຼ້າເພິ່ນກົດໃຫ້ພຸ້ນແຫຼະ ແລ້ວຢ່າເລີຍ. ເລກຫົກໂຕພໍດີເດ້ ໃສ່ເລກໝາ. ເອົາເລກໝາບໍ່? ບໍ່ ເພາະວ່າຊື້ ຈັກໜ້ອຍຊິໃສ່ຊິໝົດເງິນ ມັນບໍ່ຖືກດອກ ເຂົາບອກ. ບໍ່ຖືກຕິ? ເຮັດໄດ້ ຢາກໃຫ້ນ້ອງຫຼ້າເພິ່ນໄດ້ເຮືອນ ເຮັດໄດ້ຊະ. ບອກພໍ່ເຈົ້າວ່າໄປເຮັດວຽກຫຼາຍໆ ຈຶ່ງຈະໄດ້ເຮືອນ. ລາວຊິເຮັດໄດ້ເນາະ. ມັນເລັ່ງບໍ່ໄດ້ ລາວເປັນລູກນ້ອງເພິ່ນ. ເອົາເບິ່ງ ພໍ່ເພິ່ນກໍເຮັດ ເປັນລູກນ້ອງເພິ່ນ ເຮົາຊິເຮັດແບບໃດບາດ? ກະເຊັດເຮືອນ ພາມື້ໜ້າເດີ ຖ້າຂ້ອຍມື້ໜ້ານະ ເຮັດໃຫ້ເຈົ້າ. ຄັນວ່າເຮັດໂອເຮັດຫຍັງກໍຍັງວ່າ ອັນນີ້ກໍຄືເກົ່າ. ໃຫ້ຂ້ອຍຢູ່ກົກໃໝ່ກໍໄດ້. ນີ້ບໍ່? ໄປ ໄປເຮັດດຽວນີ້ໄປ. ໃຜມີເງິນມາມອບໃຫ້ 2 ລ້ານ? ຮະ? ໃຜມີເງິນ 2 ລ້ານ? ງົບ 2 ລ້ານ ນຳບໍ່ເພິ່ງບໍ່? ໃຈເຢັນໆ ຫຼ້າເອີຍ ໃຫ້ເຮືອນໃຈດີແລ້ວກ່ອນ. ໃສ່ມັນຊິຂາວເລີຍ ເຮົາໃສ່ຄຣີມໄປອັນນັ້ນ ກັນແດດແມ່ຊົມ ຄຣີມແມ່ຊົມນະ ເຫັນບໍ່? ຂາວ ເລີ່ມຊິຂາວ ເຫັນບໍ່? ບໍລີ ເຫັນບໍ່? ນີ້ ຄຣີມແມ່ຊົມ ເລີ່ມໃສຂຶ້ນ. ແກ້ເສື້ອເບິ່ງດູ. ດຽວ ເອີ ລາວໃສ່ເສື້ອ. ເອີ ລາວໃສຂຶ້ນໄດ້. ແຕ່ໜ້າບໍ່ໄດ້ທາບໍ່ນາງ? ທາ ທາ ລາວທາ. ມື້ນະທາຂາວເປິ່ນເວິ່ນໄດ໋ ມື້ນະ ມື້ອ້າຍໄປຫາເພິ່ນຢູ່ເຮືອນນະ. ມານີ້ ຮະ? ລາວທານີ້ຄັ້ງ ມັນຖະລອກສີມາແລ້ວ ກະເຊົ້ານີ້. ບໍ່ ມັນຖະລອກມາແລ້ວ ກະແປງໄປເລື້ອຍ ແຕ່ກັນແດດມັນຍັງ ມັນຖະຫຼອກສີ. ເຮົາລ້າງໜ້າເດ້. ເພິ່ນຕ້ອງໃສ່ເພິ່ນທາຂາວກວ່າ. ບໍ່? ຂາວອີກ. ພຸ້ນ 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 ຄົນໜ້າຂາວພຸ້ນ. ຈັກຄ່ະ. ບໍ່ ເດັກນ້ອຍ ເດັກນ້ອຍຕີກັນແຫຼະ. ຕີກັນແລ້ວ ຢາກໃຊ້ເພິ່ນຄຣີມແມ່ຊົມ. ຢາກໃຊ້ບໍ່? ໃຊ້ຄືກັນ. ຢາກໃຊ້ກໍໂທຂໍນຳບໍ່ຕຽງເດີ. ຂ້ອຍຢາກໃຊ້ຄຣີມ ຢາກໃຊ້ຄຣີມ ຂ້ອຍຢາກໄດ້ເສື້ອ. ມານີ້ ມານີ້ລະ ຈັກໜ່ອຍອ້າຍຊິໄປປະແລ້ວ. ໃຊ້ຄຣີມຫຍັງເຈົ້າ? ໃສ່ກັນແດດ. ຮະ? ເປົ່ານະ ກັນແດດສີເຫຼືອງ. ຮະ? ເປັນຫຼອດສີເຫຼືອງ ກັນແດດ 15 ພັນບໍ່? ຄົນເຮົາບໍ່ຈຳເປັນຕ້ອງມີກັນແດດລາຄາແພງໆກໍໄດ້ ມັນຊິຂາວ ມັນຂາວ. ເຮົາລາຄາມີແຕ່ 10 ພັນກີບ. ມານີ້ແຫຼະ ເສັງຜ່ານເບິດຄູ່ຄົນແລ້ວ ຍາມໃດເຂົ້າບັດນີ້ນະ? ເດືອນ 9 ຍັງ 3 ອີກ 3 ເດືອນ ເຂົ້າທີ 1. ເອີ 3 ເດືອນ. ໂອເຄ ລະຫວ່າງ 3 ເດືອນນີ້ກໍຊຸມເຈົ້າກໍຫາແນວເຮັດ. ໂອ້ ຂ້ອຍຊິໄປເຮັດງານ ເຮັດງານຢູ່ກຸງເທບ. ແທ້ ຂ້ອຍຝັນວ່ານ້ອງລ້ຽງ ອັນນ່າ ໄປເຮັດງານຢູ່ເຮືອນຫວຽດບ້ານດົງ ຂ້ອຍຝັນ. ອີ່ຫຼີເລີຍ ອີ່ຫຼີ ຂ້ອຍຝັນ. ຊິໄປເຮັດງານຢູ່ກຸງເທບ? ແມ່ນ. ຫາເງິນມາເຮັດເຮືອນບໍ່? ແມ່ນ. ຂ້ອຍບໍ່ຢາກໄປເຮັດງານຢູ່ໃສ ຂ້ອຍຊິຖ່າຍຄລິບໃຫ້ມັນໄດ້ຫຼາຍໆ. ຫາຖ່າຍຄລິບໄດ້ຫຼາຍໆ. ຂ້ອຍບໍ່ມີໂທລະສັບ ຄັນຂ້ອຍມີໂທລະສັບຂ້ອຍ ໄປຊ່ອຍບໍ່ຕຽງຂາຍຄຣີມບໍ່? ໂອ້ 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 ດີໃຈ ຢາກໄປຊ່ອຍ ຢາກໄປຊ່ອຍ. ຢາກໄປຊ່ອຍ. ໄປແທ້ບໍ່? ໄປແທ້. ແຕ່ວ່າລະຫວ່າງ 3 ເດືອນໃດ ເພິ່ນບອກ ແລ້ວ 3 ເດືອນເມືອ ເພິ່ນວ່າ ເມືອ. ໂອ້ ຢາກ ໄປແທ້ບໍ່? ແທ້ ເຮົາຢາກ ໄປຢູ່ພຸ້ນໃດ. ເອີ ຢາກຣີວິວຢູ່ໃສເນາະ ເຮົາຢາກ ກໍບ້ານອ້າຍພຸ້ນແລ້ວ. ເຮົາຢາກເປັນແມ່ຄ້າອອນລາຍ. ອ້າວ ເອົ້າ ຄວາມຝັນເນາະ ເຮົາຮູ້ໝົດເດ້ບັດນີ້. ເອີ ນີ້ ທີ່ວ່າເພິ່ນແບບວ່າທີ່ຢາກເປັນ. ຜູ້ນີ້ບໍ່ມີຄວາມຝັນອີ່ຫຍັງ ຜູ້ນີ້ຢາກເຮັດສວນມັນຕົ້ນຊ່ອຍແມ່ລະບໍ່? ບັດນີ້ ຄັນເຮົາໄປເຮັດວຽກນຳເຂົານະ ເຮົາຮູ້ໝົດທຸກຢ່າງ. ເປັນບໍ່? ເປັນ ຂ້ອຍເປັນ ຂ້ອຍຂຽນອີ່ຫຍັງ ສາຂາສົ່ງອີ່ຫຍັງ ຂ້ອຍກໍຮູ້ໝົດ. ໄດ້ເບິດເລີຍ ຂຽນອັນນັ້ນໄດ້ເບິດເລີຍ. ແມ່ນ. ເອົາເລີຍ ສາຂາອະນຸສິດ ຫຼືວ່າອີ່ຫຍັງ ຂ້ອຍຮູ້ໝົດ. ແຂ່ງ ເອີ ຄົນແພັກເຄື່ອງກໍໄດ້ ແພັກເຄື່ອງກໍ ຂ້ອຍເປັນຄົນໄລຟ໌ສົດກໍໄດ້. ເອີ ໄລຟ໌ສົດນຳ. ເອີເວີຍ ຜູ້ໃດທີ່ມີສິວມີຟັນ ເອົາແລໜ້າດຳ ມອງຄຳກໍໃສ່ຄຣີມ. ດຽວຊິຄຸຍກັບບ່າວຕຽງໃຫ້ເດີ. ລາວຢາກໄດ້ຢູ່ ຢາກໄດ້ຄົນໄປໄລ່ຂາຍຢູ່. ແຕ່ວ່າໃນລະຫວ່າງ 3 ເດືອນແມ່ນບໍ່? ແມ່ນ. ໃນລະຫວ່າງ 3 ເດືອນ. ແມ່ນຫຍັງນີ້? ເຜືອກ. ຮະ? ຂອງເຜືອກ ຂອງເຜືອກນ້ອງໄວ. ຂອງເຜືອກນ້ອງໄວ. ຄືຫຍັງລະ? ສັ່ງແລ້ວເດ້ ຂ້ອຍກໍສັ່ງຄືກັນອັນນີ້. ນ້ອງໄວເອົາມາຂາຍ? ບໍ່ ເອົາມາໃສ່. ອໍ ບໍ່ແມ່ນບໍ່? ເພາະວ່າຜົງເຜືອກນີ້ເຮົາໃສ່ແຕ່ກາງຄືນເດ້. ແມ່ນ ຂ້ອຍກໍຊື້ກັນ. ອ້າວ ຂ້ອຍເດ້ບໍ່ໄດ້ຊື້ຫຍັງ. ຂ້ອຍກໍຊື້ກັນ. ໃຜເອົາມາໃສ່ນີ້ນະ? ຂ້ອຍໃສ່ແຕ່ຄຣີມບ່າວຕຽງ ມັນຈະຂາວຄືກັນ. ແມ່ນ ນີ້ຂ້ອຍກໍໃສ່ ໃຫ້ບ່າວຕຽງຜະລິດແບຣນແລ້ວນະ ເຮົາຊິ ແມ່ນ ເຮົາຊິ ເຮັດຊ່ອຍ. ມັນກໍຕ້ອງເບິ່ງຜົນນີ້ມັນກ່ອນ. ກໍແມ່ນ ເຮົາກໍຕ້ອງ ເຈົ້າພັດໄປໄດ້ 4 ເດືອນ 3 ເດືອນໜຶ່ງ ສົມມຸດວ່າຍອດນີ້ມັນໄດ້ເດ້ຊະ ສົມມຸດວ່າຍອດຂາຍມັນຖະຫຼົ່ມທະລາຍ ເຈົ້າມາກໍແລ້ວແຫຼະ ສົມມຸດວ່າຫັ້ນນະ. ຄັນມັນຂຶ້ນຍອດວິວແລ້ວເມືອ ອອກຈາກຮຽນເລີຍ ນະບ່າວ ເມືອເຮົາຮຽນຢູ່ ຮຽນກາງຄືນກໍໄລຟ໌ສົດແລ້ວເນາະ. ບໍ່ນະບ່າວ ຄັນ ເລີກຮຽນແລ້ວກໍໄລຟ໌ສົດເລີຍ. ຟັງຂ້ອຍເວົ້າກ່ອນ ເຮົາ າກໍຂາຍຢູ່ນີ້ກໍໄດ້ ເຮົາຂາຍນະ ໃຫ້ບ່າວຕຽງສົ່ງຢູ່ນີ້ ເຮົາກໍຂາຍໄດ້ເດ້ຢູ່ນີ້ນະ. ເອີ ກໍໄດ້ຄືກັນ ໄດ້ຄືກັນ ໄດ້ຄືກັນ. ເຮົາເລີກໂຮງຮຽນແລ້ວເຮົາແພັກເຄື່ອງເຮົາຂາຍນະ. ເອີ ຮູ້ວ່າເຮົາສົ່ງສາຂາບ້ານດົງນີ້ກໍໄດ້. ເອີ ຄືຊິໄດ້ຢູ່ ໄອ້ເບິ່ງເຈົ້ານະ. ດຽວຊິເບິ່ງໃຫ້ເດີ. ໂອ້ຍ ຖາມເດີ ບ່າວລີ ຖາມເດີ. ໄປອີ່ຫຼີບໍ່? ໄປແທ້. ໄປກັບໃຜແດ່? ເອົາ ສາມຄົນ. ໄປແທ້ເດີ. ຈ້າງເດືອນເທົ່າໃດເດ້? ຈ້າງ ບໍ່ຈ້າງເດືອນກໍໄດ້ ຈ້າງກໍໄດ້ ເຮົາຕັ້ງຢາກໄປຣີວິວນະ. ໃຫ້ຜູ້ນີ້ເວົ້ານຳແດ່ ນະບ່າວ. ບໍ່ຕ້ອງຈ້າງກໍໄດ້ ຄືຢາກໄປ ຟຣີບໍ່? ບໍ່ ເຮົາຍັງບໍ່ທັນຮູ້ປານໃດ. ຢາກໄປເປີດປະສົບການຄັ້ງແລກ ປະສົບການຄັ້ງແລກເດ້. ບໍ່ຕ້ອງມີເງິນເດືອນ ປະສົບການຄັ້ງແລກເດ້. ເຮົາ ຂໍແຄ່ມີເຂົ້າໃຫ້ກິນພໍ. ແມ່ນ ບ່ອນມີຢູ່ບໍ່? ເອີ ມີ ບໍ່ອຶດເຮືອນຢູ່ນະ ບໍ່ອຶດ. ເອີຍ ເວົ້າອີ່ຊື່ນະ. ເອີ ແຕ່ຊິໄດ້ດອກອີ່ຫຼ້າເພິ່ນນະ ເພິ່ນເວົ້າເປັນຢູ່. ໃຜ? ຊຸມເຈົ້າຫັ້ນແຫຼະ ຊຸມເຈົ້າຫັ້ນແຫຼະ. ເອົາໄປ ໃຫ້ນ້ອງໄຊຣີວິວຂອງເຜືອກເບິ່ງ. ເອີ ຊິຣີວິວເບິ່ງເດີ ຣີວິວເທສເບິ່ງເດີ. ເອົາ ລອງເບິ່ງ ເບິ່ງເທສງານ ເບິ່ງເທສງານເບິ່ງເອົາ ເທສງານເບິ່ງເອົາ. ຣີວິວຫຍັງເກາະ? ອັນນີ້ຄືຜົງເຜືອກເດີ ຜູ້ໃດຢາກຂາວກໍໃສ່ໄດ້ເນາະ ໃສ່ໄດ້ແຕ່ຕອນກາງຄືນເນາະ. ຜູ້ໃດໃສ່ກັບໂລຊັນລາຄາຖືກຮອດລາຄາແພງກໍໄດ້ ໃສ່ໂລຊັນລາຄາ 30 ຫຼືຂຶ້ນໄປກໍໄດ້ເນາະ. ຜູ້ໃດຢາກຂາວຢາກໃສ ຢ່າລືມໃສ່ຜົງເຜືອກເດີ ຮັບຮອງເຫັນຜົນໃນ 3 ມື້ເນາະ. ອັນນີ້ແມ່ຄ້າຮັບປະກັນເນາະ. ລາຄາ ໝົດຂວດໜຶ່ງ ລາຄາຖືກໆເນາະພີ່ນ້ອງ. ລາຄາ 145,000 ສອງຂວດ 145,000 ເນາະ. ຜູ້ໃດ ບໍ່ແມ່ນ ລວມ ບໍ່ແມ່ນ ເຮົາໄລ່ແຕ່ອັນນ່າ ຂວດໜຶ່ງ 75,000 ເນາະ. ຜູ້ໃດສົນໃຈກໍທັກມາໄດ້ເດີ. ນີ້ ໂອເຄ ຂ່າວ ຫາແມ່ຄ້າໄດ້ ໂທຫາໄດ້ເນາະ. ເອົາຜູ້ນີ້ ຜູ້ນີ້ລອງເບິ່ງ ຜູ້ນີ້ເບິ່ງດູນີ້. ເອົາໃໝ່ ໃໝ່ ໃໝ່ ອ້າຍຊິໄປແລ້ວ ເວລາບໍ່ຫຼາຍ. ເອົາໃໝ່ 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 ເອົາ ໜຶ່ງ ສອງ ສາມ. ສະບາຍດີລູກຄ້າ ມື້ນີ້ມີຜົງເຜືອກມາຂາຍ ແນະນຳໃຫ້ໃຊ້ແຕ່ກາງຄືນເດີ. ຜົງເຜືອກນີ້ຮັບປະກັນ 3 ມື້ຂາວເລີຍ ເພາະວ່າຜົງເຜືອກນີ້ໃສ່ກັບໂລຊັນອີ່ຫຍັງກໍໄດ້ ລາຄາແພງຫຼືລາຄາຖືກກໍໃຊ້ໄດ້ ສາມາດໂທຫາແມ່ຄ້າໄດ້ເລີຍ. ຖ້າຢາກໄດ້ສັ່ງໃຕ້ຄອມເມັນນີ້ເລີຍ. ຜູ້ໃດຢາກໄດ້ພິມຄຳວ່າສົນໃຈໄດ້ເດີ. ບໍ່ຮູ້ປານໃດເນາະ. ເອີ ມັນຕ້ອງໄປເວົ້າໃໝ່. ອັນນີ້ເຮົາຍັງ ນີ້ເດ້ ຜົງເຜືອກນີ້ຂ້ອຍບໍ່ຮູ້ ແຕ່ເລື່ອງຄຣີມ ເລື່ອງສະບູນະຂ້ອຍຮູ້. ໃຜທີ່ໜ້າແຫຼະ ໜ້າແຫຼະ ໜ້າດຳ ໜ້າໝອງຄຳ ກໍຕ້ອງໃຊ້ຄຣີມແປງຝ້າໜ້າແຫຼະໜ້າດຳ ເນາະ ກໍສາມາດໃຊ້ໄດ້. ໂອເຄ ໂອເຄ. ເອີ ຂ້ອຍຂາວແລ້ວເດ້ ລາຄາຂາວເດ້. ພໍ່ຕູ້ແມ່ຕູ້ຊິໃຫ້ໄປບໍ່ ສົມມຸດວ່າ ແໝ່ ຂ້ອຍດຳ ຂ້ອຍຂາວ. ອັນນີ້ກໍພໍ່ຊິບໍ່ໃຫ້ໄປດອກ ໃຫ້ເບິ່ງນີ້. ຍັງຊິບໍ່ໃຫ້ໄປ ໃຫ້ໄປ ບໍ່ໄດ້ດອກ ບໍ່ໄດ້ດອກ. ເຊໂນ ເຊໂນເນາະ. ເອີ ເຊໂນ ໃກ້ໆເຊໂນຫັ້ນແຫຼະ ບ້ານນ້າບ່າວນະ. ແຕ່ກໍບໍ່ໄດ້ແມ່ນຢູ່ໃນເຊໂນເລີຍເດ້ ກະໃກ້ໆຕົວເມືອງ ໃກ້ໆເຊໂນຫັ້ນແຫຼະ ຂີ່ລົດຈັກອອກມາຄາວດຽວກໍຮອດ. ແຕ່ບໍ່ແຈ້ງວ່າໄປໄດ້ ເຮົາຊິໄປ ບໍ່ເຮົາໄປຢູ່ດອກ ສາມຄົນເຮົາກະ ເຮົາລົງຕິກຕັອກ ແມ່ຊິບໍ່ໃຫ້ໄປ ເຮົາຊິເປັນຄົນດັງເດ້ ບໍ່ລີ້ ເຮົາຢາກເປັນຄົນດັງ. ດຽວກໍດັງ ໄປຢູ່ນຳບ່າວຕຽງບໍ່ເຫິງ ດຽວກໍດັງ. ເຮົາຫຼິ້ນຕິກຕັອກ ເຮົາຢາກດັງເດ້ ດຽວກໍດັງ. ເຮົາຢາກໄປເບິ່ງລູກນ້າບ່າວ ຮະ ນ້ອງດູລີ້. ເອີ ກໍຢູ່ເຮືອນຫັ້ນແຫຼະ ຢູ່ເຮືອນ ໃກ້ໆກັນຫັ້ນແຫຼະ. ເຮົາເປັນຕາແພງອີ່ຫຼີ ແມ່ນເນາະ ໃກ້ໆກັນ. ຕົວໜ້າກັບເພື່ອນບ່າວຕຽງກໍໃກ້ໆກັນ ໃກ້ໆກັນ. ເບິ່ງງາມຢູ່ນ້າບ່າວ ຢາກເບິ່ງ ຄືນ້າບ່າວເນາະ. ເອີ ມັນກໍງາມຄືອ້າຍນີ້ແຫຼະ. ງາມແທ້ລູກບ່າວບໍ່ລີ້. ອັນນີ້ນັ້ນເລີຍ ອ້າຍໄປປະກ່ອນເດີ ເວລາບໍ່ຫຼາຍ ແວະມາຢ້ຽມ. ສະບາຍດີເດີ ນ້ອງໃຈດີ. ໄປລູກເວີຍ ໄປເດີ ໄປເດີ ວ່າຊິເມືອມື້ໃດ? ເມືອມື້ນີ້. ຮະ? ອ້າວ ມັກເມືອ ເມືອມື້ນີ້. ນ້າບ່າວ ເຮົາຢາກເມືອນຳ. ຮະ? ເຮົາຢາກເມືອນຳ ຈະໄດ້ເອົາເກັບເຄື່ອງເນາະ. ດຽວເວົ້ານະ ໄປເກັບໄປ. ອີ່ຫຼີບໍ່? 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 ໄປເລີຍເດ້. ເອີ ໄປເລີຍ ມີນະໝ່ອງພັກ ໄປ ໄປ ໄປເກັບມາ. ບໍ່ ເອົາມາແທ້ເດີບັດນີ້ ດຽວບໍ່ໄດ້ຫຍອກເນາະ. ດຽວອ້າຍຊິຄຸຍກັບບ່າວຕຽງໃຫ້ເດີ ໂດຍ ຊິຄຸຍໃຫ້. ຄັນວ່າຊິໄປດີໄດ໋ ຢ່າເວົ້າຕົວະ ຢ່າເວົ້າຫຍອກກັນໄດ໋. ໄປດີ. ເອີ ສາບານໄດ້ຫຼາຍ ຄັນฉัນไม่ไป ສາບານໄດ້ເລີຍ ຂໍໃຫ້ຟ້າໆ ฉัນຕົງນີ້. ໂອ້ໂຫ ສາບານໄດ້ເລີຍ ຊິໄປ ສາບານໄດ້ເລີຍ. ໂອເຄ ຢູ່ດີມີແຮງເດີນ້ອງເດີ. ສະບາຍດີ ສະບາຍດີເດີຫຼ້າເດີ. ໂອເຄ ລຸກ ລຸກຂຶ້ນລູກ ລຸກຂຶ້ນ ລຸກຂຶ້ນ. ໄປປະກ່ອນເດີ ດີໃຈນຳເດີ ໄດ້ເຮືອນໃໝ່ເດີນາງເດີ. ກະຄືບໍ່ເຫິງກະຄືຊິໄດ້ ຄືຊິແລ້ວແຫຼະ. ພີ່ນ້ອງເອີຍ ງາມຫຼາຍ ງາມຫຼາຍ. ສະບາຍດີ ບາຍບາຍ ເຈີກັນ ເຈີກັນເດີ ຍິນດີນຳ ຍິນດີນຳ. ໄປກ່ອນ ບາດນີ້ພີ່ນ້ອງ ມາເບິ່ງເຮືອນນ້ອງຫຼ້າເພິ່ນ ກຳລັງຂຶ້ນໂຄງຂຶ້ນອັນນີ້ແຫຼະ ກະຖືວ່າຄືບໜ້າໄປຫຼາຍເຕີບແລ້ວພີ່ນ້ອງ ກະຄືຊິບໍ່ດົນນະ ຢ່າງເຫິງກະເດືອນໜຶ່ງໄປ ຢ່າງເຫິງຈະເອົາໄປມາບໍ່ຮອດດອກ ເພາະວ່າຊ່າງເພິ່ນກະມີແຕ່ຜູ້ໃຫຍ່ຢູ່ ບໍ່ເລີຍເບິ່ງກະໄດ້ ກະຄືຊິໂອເຄຢູ່ດອກພີ່ນ້ອງ. ເອົາ ຢູ່ດີມີແຮງ ໂຊກໝານ ແນວໃດກະຈັ່ງວ່າກັນ ບາຍບາຍ ເຈີກັນໃໝ່ຄລິບໜ້າ. ສຳລັບຄລິບນີ້ໄປກ່ອນແລ້ວ ຍິນດີນຳນ້ອງໃຈດີເພິ່ນຫຼາຍໆ ໂດຍ ບາຍບາຍ.